ສະບາຍດີຕອນເຊົ້າເນາະ, ມື້ນີ້ອາກາດດີ ຝົນຫາກະຢຸດຕົກເນາະ. ມາໄຖນາຄືເກົ່າເນາະ, ມາລາດແລ້ວກະຄຸນາ ມາຫຼົກກ້າດຳຕອນເຊົ້າມື້ນີ້. ມື້ນີ້ກໍຊິມາກັນຫຼາຍຄົນເນາະ ມາຫຼົກກ້າດຳນາ. ກໍມີຢູ່ສອງຄັນລົດໄຖເນາະ, ມື້ນີ້ກໍມີສອງເຈົ້າເນາະ ເຮັດພ້ອມກັນເລີຍເນາະ. ບັນຍາກາດຕອນນີ້ກໍຄືແບບເລີ່ມມີຄົນເຂົ້າມາເນາະ ເຂົ້າມາຫຼົກກ້າ, ກະບາງເຈົ້າກໍກຳລັງດຳເນາະ ກຳລັງຊິປູກເຂົ້າ. ອັນນີ້ກໍເປັນຮ່ອງນ້ຳທີ່ເຮົາກໍແບກນ້ຳເຂົ້ານາເນາະ, ກະຂຶ້ນໄປເບິ່ງເນາະວ່າຊິມີຈັກຄົນມາປູກ. ຕອນນີ້ກໍເລີ່ມທະຍອຍກັນມາແລ້ວເນາະ ວ່າຊິມາຫຼາຍບໍ່ເນາະ. ອັນນີ້ກໍຄືຜົນງານເມື່ອວານເນາະ ເຂົາເຈົ້າຫຼົກກ້າ. ອັນນີ້ກໍໃກ້ຊິແລ້ວເນາະ, ຄາດວ່າມື້ນີ້ເຂົາເຈົ້າລາດ ຫຼືວ່າຄຸໜ້າຊິແລ້ວມື້ນີ້ເນາະ. ຕອນເຊົ້າຈະມີເມກກັບໝອກເນາະ ຫຼາຍທີ່ສຸດເລີຍ, ອາກາດດີ ຍິ້ມແຍ້ມແຈ່ມໃສ. ຜູ້ໃດທີ່ແບບມາດຳນານີ້ກະເຢັນສະບາຍເນາະ, ມັນຊິບໍ່ໄດ້ຮ້ອນຄືຕອນທີ່ເຮົາເຮັດໄຮ່ເນາະ. ເຮັດໄຮ່ນີ້ມັນຮ້ອນຫຼາຍເນາະ ຊ່ວງນັ້ນ, ຮອດຊ່ວງດຳນາເຮັດນານີ້ມັນບໍ່ຮ້ອນ. ອີກຢ່າງມັນກະມີຝົນຕົກຕະຫຼອດເລີຍ, ມັນກະເຮັດໃຫ້ບັນຍາກາດມັນເຢັນຊື່ນສະບາຍໃຈເລີຍເນາະ. ອັນນີ້ກໍເປັນຄັນນາທີ່ເຂົາເຈົ້າປູກເມື່ອວານເນາະ, ເຂົາເຈົ້າປູກຫາກະແລ້ວປະມານຫ້າລັອກ. ອີກຂ້າງຊ້າຍນີ້ກໍຍັງຫຼາຍໆເນາະ. ຢູ່ເທິງກໍມີສອງຄົນເນາະ ຫາກະມາກໍເລີ່ມຊິປູກ ເລີ່ມປູກເລີ່ມດຳເນາະ. ເຮົາກະຈັບສ່ວນເນາະ ຍ່າງເລາະເບິ່ງນ້ຳວ່າມັນຊິມາຫຼືບໍ່ມາເນາະ. ເຮົາຊິເບິ່ງຢູ່ພາຍມັນພຸ້ນແຫຼະເນາະ ໄປແປງນ້ຳ ແລ້ວກໍໃຫ້ນ້ຳເຂົ້ານາ ມັນຈະຄຸມື້ນີ້ເນາະ ລາດໃຫ້ມັນສະເໝີ. ນີ້ກໍຄືນ້ຳທີ່ເຮົາປ່ອຍເຂົ້າໄປໃນນາເນາະ ນີ້ກໍໜ້ອຍດຽວເນາະ ປັນກັນເອົາ. ຍົກສອງນິ້ວອີກເນາະ ວ່າມາຊ່ວຍກັນດຳນາເດີ. ວິທີການດຳນາຂອງວິຖີຊີວິດຊາວນາບ້ານເຮົາເນາະ ມັນກໍບໍ່ມີຫຍັງຫຼາຍເນາະ, ໃຊ້ຊີວິດໃຫ້ແບບມີຄວາມສຸກ ເຮັດໄຮ່ໄຖນາເນາະ ແລ້ວວຽກກໍຫາເງິນ. ນານີ້ສູງສຸດກໍໄດ້ປະມານ 100 ເຖິງ 200 ເປົາເນາະ 100 ປາຍເປົານີ້ 170 80 ບາງປີກໍຮອດ 200 ເນາະ ເພາະນາມັນກໍປະມານ 7 ໄຮ່ 8 ໄຮ່ເນາະ. ຕອນນີ້ມາກັນສອງຄົນເນາະ ຍັງບໍ່ມີໃຜມາເທື່ອ ເຂົາເຈົ້າກິນເຂົ້າຍັງບໍ່ແລ້ວ ເຈົ້າກິນເຂົ້າແລ້ວກໍຈະນຳມາຢູ່ທົ່ງນາ.